ສະບາຍດີ, ມື້ນີ້ຄູບາຈະພາມາຊົມຫໍພິພິທະພັນສິລະປະລາວເນາະ, ເຊິ່ງອັນນີ້ກໍເປັນພາບທາງໃນຂອງຫໍພິພິທະພັນ ກໍຈະມີຮູບປັ້ນຕ່າງໆ ທີ່ເພິ່ນໄດ້ເຮັດໄວ້ສວຍງາມ. ເຊິ່ງຈະເປັນແນວໃດນັ້ນ ຝາກກົດໄລ ກົດແຊ ກົດຕິດຕາມ ແລ້ວເຮົາໄປຊົມນຳກັນເລີຍ. ດຽວພາເຂົ້າເບິ່ງທາງໃນ. ອັນນີ້ເປັນຮູບຝາຜະໜັງແບບເກົ່າໆ ຫຼາຍໆແຫ່ງ ບໍ່ວ່າຈະເປັນຫຼວງພະບາງ, ພະທາດໝາກໂມ ບັດນີ້ ແລ້ວກໍງານບຸນປະເພນີບຸນຊ່ວງເຮືອ ແລ້ວກໍເປັນງານບຸນຊ້າງ ອາດຈະໄຊຍະບູລີ. ອັນນີ້ກໍລົງໄປລຸ່ມ ຂີ່ລິບລົງໄປເບິ່ງຮູບ. ບາງສ່ວນເຂົາເຈົ້າກໍກຳລັງຈະແຕ້ມຢູ່. ນີ້ກໍຈະເປັນສິລະປະຕ່າງໆ ແກະລວດລາຍ. ໄມ້ໃຫຍ່ໆ ເຂົາມາແກະສະຫຼັກ. ບັດນີ້ກໍແຕ້ມຮູບໃສ່ ແລ້ວກໍແກະສະຫຼັກພ້ອມ. ເພິ່ນຊ່າງເພິ່ນກໍກຳລັງຈະແຕ້ມ. ເປັນຮູບພະພຸດທະຮູບ. ດຽວມາເບິ່ງທາງນີ້ກ່ອນ. ບໍ່ໄດ້ບໍ່? ຕ້ອງໄດ້ໄປຕາມລູກສອນຂອງເຂົາເຈົ້າ. ເປັນລາຍໄມ້ແກະສະຫຼັກ. ອ້າວ ຄືບໍ່ມີໄກອັນນຳພາທ່ຽວຊັ້ນນະ? ມັນເວົ້າຢູ່ເລີຍເອງຫວາ? ປົກກະຕິຊິມີເຂົາເວົ້າລະເຂົາຊິໄດ້ຍິນ. ເປັນພະພຸດທະຮູບຕ່າງໆ. ໂອ້ ຫຼາຍທາງ. ອັນນີ້ຂຽນໃນຝາຜະໜັງເລີຍ ເປັນລາຍຟອກບາງສ່ວນ. ອັນນີ້ເປັນໄມ້ໃຫຍ່ໆ ເປັນໂຄນໄມ້ ໄມ້ດູ່ ໄມ້ຫຍັງຕ່າງໆ ມາຢູ່ບ່ອນນີ້ເບິດ. ດຽວໄປຕາມລູກສອນເພິ່ນ ຈັ່ງລ້ຽວກັບມາເນາະ. ໂອ້ ຫຼາຍບ່ອນເດ້ ຄັນມາຄົນດຽວນີ້ຢ້ານຫຼົງຢູ່. ອັນນີ້ກໍເປັນໄມ້ ເປັນສີຂາວ. ຈະມີຮູບປັ້ນຕ່າງໆ ເພິ່ນໄດ້ເຮັດໃສ່. ດຽວພາໄປເບິ່ງຕົ້ນໄມ້ໃຫຍ່. ອັນນີ້ກໍເຮັດເປັນນົກຍູງ. ອັນນີ້ແມ່ນໄມ້ໃຫຍ່ 2 ແມັດປາຍພຸ້ນນະ. ໄມ້ໃຫຍ່ທີ່ເຫັນ ໄມ້ໃຫຍ່. ຄວາມໜາກະ 30 ເຊັນ. ຄວາມໃຫຍ່ອີກປານນີ້ ປະມານ 3 ແມັດພຸ້ນຕິເບາະ. ຫ້າມຈັບ ເຂົາວ່າ ເຮົາບໍ່ໄດ້ຈັບເດີ. ນີ້ ໂຕນີ້ກໍໃຫຍ່ໆ. ດຽວເຮົາມາເບິ່ງຂໍ້ມູນວ່າແນວໃດ. ແຜ່ນໄມ້ດູ່ ຄວາມໜາ ຂະໜາດ 2 ແມັດ ຄູນ 4 ແມັດ 50 ຄວາມໜານີ້ 25 ເຊັນ. ໄມ້ໄດ້ມາຈາກໂຄງການທີ່ມີການຕັດໄມ້ເພື່ອການກໍ່ສ້າງທີ່ບໍ່ກ່ຽວຂ້ອງກັບງານສິລະປະ. ທາງເຮົາໄດ້ໄປຍາດຊື້ເອົາມາກ່ອນທີ່ໄມ້ເຫຼົ່ານີ້ຈະຖືກນຳໄປແປຮູບເພື່ອນຳມາເກັບຮັກສາ ແລະ ວາງສະແດງເປັນຕົວແທນຂອງຄຸນຄ່າທາງດ້ານວັດທະນະທຳ ແລະ ສິ່ງແວດລ້ອມ. ພວກເຮົາບໍ່ສະໜັບສະໜູນການຕັດໄມ້ທຳລາຍປ່າ, ບໍ່ມີວັດຖຸຈຸດປະສົງເພື່ອສະແຫວງຫາຜົນກຳໄລຈາກໄມ້ແຜ່ນນີ້. ເປັນໄມ້ດູ່ ເບິ່ງແຕ່ຄວາມໃຫຍ່ ມັນຊິໃຫຍ່ສ່ຳໃດເນາະນີ້. ຄວາມກວ້າງ 2 ແມັດ, ຍາວ 4 ແມັດ 50, ໜານີ້ 35 ແມັດ. ຢູ່ເທິງນີ້ໜ້າຈະເຮັດເປັນແບບເຮືອນ. ສ່ວນທາງນີ້ກໍເປັນຫ້ອງອີກຫ້ອງໜຶ່ງ. ດຽວເຂົ້າໄປເບິ່ງ. ນີ້ກໍຈະເປັນງານສິລະປະລາຍໄມ້, ສ່ວນຫຼາຍເປັນໄມ້ເນາະ ທີ່ເຂົາມາວາງສະແດງ. ໄມ້ນີ້ກໍໄດ້ຈາກເຂື່ອນ, ຈາກຂໍ້ມູນເບື້ອງຕົ້ນ ເພາະວ່າມາຈາກເຂື່ອນທີ່ນ້ຳຖ້ວມ.